ຜັກບົວແບງນີ້ນ້ອຍກວ່ານີ້ບໍ່? ຫົວນ້ອຍໆ ນ້ອຍໆຕິດກັນນະບໍ່? ໂດຍ. ໂອ້. ມາ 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 ເຮົາຊິປຸກນີ້ກ່ອນມາ. ເອົາກ້ວຍຖືກຫົວບຸນເພັງເຮັດໂປກ. ຈະໄດ້ກິນຢູ່ບໍ່? ລອງເບິ່ງ ລອງເບິ່ງ. ຄັນຫົດນ້ຳຄູ່ມື້ໄດ້ກິນຢູ່ດອກ. ບໍ່ ບໍ່ຕ້ອງຫົດ. ອັນສາລີນີ້ບໍ່? ແມ່ນ. ໂອ້. ຫົດມັນຊິຕາຍ. ມັນຖືກນ້ຳ ມັນເປື່ອຍເນາະ ມັນເນົ່າ. ແມ່ນ. ອັນນີ້ ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີຄັບພໍ່ແມ່ພີ່ນ້ອງ ລຸງປ້າ ແລະ ສະບາຍດີເດີພໍ່ແມ່ພີ່ນ້ອງທີ່ຢູ່ຝັ່ງໄທ. ມື້ນີ້ບ່າວນົງມາຫາອ້າຍບຸນເກິ່ງ ນາງລອຍ ບຸນເພັງ ບຸນມີ ພໍ່ແມ່ພີ່ນ້ອງ. ຫຼັງຈາກທີ່ວ່າເພິ່ນວ່າເຮັດສວນໃກ້ຊິແລ້ວແລ້ວ ແຕ່ມາມື້ນີ້ແລ້ວແລ້ວ ພໍ່ແມ່ພີ່ນ້ອງ ສຳເລັດລຽບຮ້ອຍເນາະ. ໄປເບິ່ງພາບບັນຍາກາດເລີຍ ພໍ່ແມ່ພີ່ນ້ອງ. ພຸ້ນ ທາງພຸ້ນກຳລັງເຄຍ. ເມື່ອກີ້ນີ້ອ້າຍບຸນເກິ່ງເພິ່ນຕໍ່ຂົວລຽບຮ້ອຍ ພໍ່ແມ່ພີ່ນ້ອງ. ສ່ຳນີ້ກໍຖືວ່າກັນໄດ້ແລ້ວ ກັນງົວ. ມັນບໍ່ມີໝູດອກແຖວນີ້ ພໍ່ແມ່ພີ່ນ້ອງ ໝູບໍ່ຄ່ອຍມີ ເພິ່ນກໍບໍ່ຄ່ອຍປ່ອຍ ບໍ່ມີໝູນ້ອຍເນາະ. ເພິ່ນກໍເລີຍພວກກັນງົວ ກັນແບ້ ກັນຄວາຍນີ້ແຫຼະ ພໍ່ແມ່ພີ່ນ້ອງ ບໍ່ໃຫ້ມັນເຂົ້າ. ສະບາຍດີປ້າລຸງ. ສະບາຍລຸງ. ສະບາຍດີປ້າລຸງ. ກິນຂະໜົມເລີຍເນາະແຕ່ເຊົ້າ. ໂດຍ. ມີແຕ່ໝານ້ອຍນີ້ແຫຼະ ພໍ່ແມ່ພີ່ນ້ອງທີ່ເຂົ້າໄດ້ ແຕ່ມັນບໍ່ກິນຜັກດອກ. ມັນມາເຄຍຊື່ໆ. ນີ້ເພິ່ນໄດ້ຫຼາຍຂຸມເດ້. ໂອ້ ຂຸມໜຶ່ງ ຂຸມສອງ ຂຸມສາມ ບໍ່ຮູ້ວ່າເພິ່ນຊິປູກອີ່ຫຍັງແດ່ເນາະ. ບ່າວນົງກໍລຸ້ນນຳກັນ ຕອນມັນແບບໂດນຂຶ້ນເຕັມນີ້. ປາດໂທ້ ສຸດຍອດ ສຸດຍອດ. ສວນບ່າວນົງຍັງບໍ່ໃຫຍ່ປານນີ້. ດິນກໍບໍ່ງາມປານນີ້ ອັນນີ້ດິນງາມ ພໍ່ແມ່ພີ່ນ້ອງ ງາມ ປູກຫຍັງກໍເປັນ. ຄອຍຫົດນ້ຳເຊົ້າແລງ ເຊົ້າແລງ ຕິດ 2 ເດືອນໄດ້ກິນ. ຂອງບ່າວນົງນີ້ປູກແລ້ວຕາຍຊ້ຳ. ດິນເຂົາເອີ້ນວ່າດິນອີ່ຫຍັງກໍອ້າຍເກິ່ງ? ດິນຫຼຸບ ດິນດາກ. ດິນດາກ ເປັນແດງໆ ຫີນປະສົມນຳ. ແຮງຫົດ ຄັນບໍ່ຫົດມື້ໜຶ່ງນີ້ ດິນມັນແຫ້ງແລ້ວ ມັນບໍ່ມີສານອາຫານ ຕາຍເລີຍ. ດິນແບບນີ້ຄັກ ມັນຊຸ່ມເດ້. ພໍ່ແມ່ພີ່ນ້ອງເພິ່ນນະ ໂອ້ຍ ຫາເອົາອັນເຟືອງມາປົກໆ ແຮງຕິດງາມ ເພິ່ນວ່າ. ບ້ານເຮົາມີບໍ່ເຟືອງນີ້? ມີຢູ່ ພໍ່ແມ່ພີ່ນ້ອງ. ໄດ໋ ນາງລອຍເອີຍ ພໍ່ແມ່ພີ່ນ້ອງ ລຸງປ້າແນະນຳວ່າເອົາເຟືອງມາໃສ່ເດີ ໃສ່ຂຸມໃຫ້ມັນຊຸ່ມຊື່ນ ເຢັນດີ. ຂ້ອຍຊິໃຫ້ອັນບຸນມີ ບຸນເພັງດີກວ່າ. ບຸນເພັງ ເອົາດີໆ ຂອບໃຈຂ້ອຍແດ່. ຂອບໃຈລຸງ. ຂອບໃຈບ່າວນົງແດ່. ຂອບໃຈເດີ. ບ່າວຫຍັງ? ບໍ່ຮູ້ ບໍ່ຮູ້. ປາດ ບຸນເພັງລືມກັນແລ້ວ ເຮືອນແລ້ວ ແລ້ວບຸນເພັງລືມບ່າວນົງເລີຍ. ບຸນເພັງຄາກິນຂະໜົມໃຫ້ພີ່ນ້ອງ. ປາດ ມື້ນີ້ກໍເລີຍເອົາອັນນີ້ ອີ່ຫຍັງອັນນີ້ບຸນເພັງ ອີ່ຫຍັງໃນມືນະ? ຜັກຫຍັງ? ຜັກບົວບໍ່? ແມ່ນບໍ່? ບ້ານຂ້ອຍເອີ້ນຜັກບົວ. ບ້ານເຂົາເອີ້ນຜັກບົວ ບ້ານເຂົາເອີ້ນຜັກບົວແບງ ແຕ່ມັນບໍ່ແມ່ນ ພໍ່ແມ່ພີ່ນ້ອງ. ບ່າວນົງໄປຊື້ຢູ່ຕະຫຼາດ ຂໍຊື້ວ່າຜັກບົວແບງແດ່ ເຫັນເພິ່ນເອົາໃຫ້ຄືຫົວໃຫຍ່ໆ ບໍ່ຮູ້ວ່າມັນແບງຫຼືບໍ່ແບງ. ໄປຖາມນາງລອຍກໍມັນແມ່ນແບງບໍ່? ແມ່ນນາງລອຍ ແມ່ນບໍ່ຜັກບົວແບງອັນນີ້? ເບິ່ງໃຫ້ດູ ບ່າວນົງກໍບໍ່ຮູ້ວ່າແບງຫຼືບໍ່ແບງ ຄືເຫັນແຕ່ໜໍ່ດຽວ. ຄືໃຫຍ່ແທ້. ປາດ ແມ່ນບໍ່ຜັກບົວແບງ? ຕົວນີ້ນ້ອຍໆ ຕົວນີ້. ຄັນຜັກບົວແບງນີ້ນ້ອຍກວ່ານີ້ບໍ່? ຫົວນ້ອຍໆ ນ້ອຍໆຕິດກັນນະບໍ່? ໂດຍ. ໂອ້ ຂ້ອຍເຄີຍປູກຢູ່ຕົວໜຶ່ງ ມັນກຸຈີດເບິດ. ດິນບໍ່ງາມ ດິນອັນນັ້ນ ຕອນນັ້ນຍັງປູກບໍ່ເປັນຢູ່ໃໝ່ໆ. ດຽວນີ້ປູກໃສ່ກະຖາງເບິດ ເອົາດິນທາງອື່ນມາໃສ່. ຕ້ອງນີ້ຂຸດແບບດິນແບບນີ້ແຫຼະໄປໃສ່ກະຖາງຈັ່ງເປັນ ຄັນຊັ້ນບໍ່ເປັນ ປູກໃສ່ດິນທຳມະຊາດ. ເອີຍ ເອົ້າ ບໍ່ແມ່ນຜັກບົວແບງກະແລ້ວແຕ່ຊິປູກ ຫຼືຊິລາບ ຊິກ້ອຍ ກະໄດ້ຄືກັນ ພີ່ນ້ອງເອີຍ. ບາດນີ້ແຕ່ໃຫຍ່ອີ່ຫຼີ ພໍ່ແມ່ພີ່ນ້ອງ ໃຫຍ່ໆ ຖືວ່າສຳເລັດລຽບຮ້ອຍນະ ພໍ່ແມ່ພີ່ນ້ອງ. ບ່າວນົງກະມາແຕ່ເຊົ້າ ມາເບິ່ງບັນໄດອ້າຍເກິ່ງ ອ້າຍເກິ່ງວ່າຊິເຮັດບັນໄດແລ້ວມື້ວານນີ້ ມາ ເພິ່ນຄືຊິເຮັດມື້ນີ້ຫຼືມື້ອື່ນນີ້ແຫຼະ ກະບໍ່ແນ່ໃຈ ພໍ່ແມ່ພີ່ນ້ອງ. ບຸນເພັງກຳລັງຮັບປະທານ ຮັບປະທານອະໄລນະ? ຮັບປະທານຂະໜົມໃຊ່ໄໝ? ໃຊ່ຄ່ະ ເວົ້າດູ ເວົ້າໄປດູ. ປາດໂທ້ ເບິ່ງເພິ່ນກິນແຊບ ລະວັງແຂ້ວ ແຂ້ວຫ້ຽນເດີ. ກິນຂະໜົມຫຼາຍບໍ່ມີແຂ້ວເດ້. ແຂ້ວແມງເດ້ ເຄີຍເຫັນບໍ່ແຂ້ວແມງ? ບັດໃຫຍ່ໆ ບໍ່ມີແຂ້ວ ແຂ້ວກຸດເບິດແທ້ນີ້. ຍິ້ມໃຫ້ຜູ້ບ່າວນີ້ ເຮີ້ຍ ເຮີ້ຍ. ວັນຫຍັງນີ້ ບ່າວລາວ ບ່າວລາວ ມື້ນີ້ ບໍ່ນ້ອງ ມື້ນີ້ ວັນທິດ ວັນທິດນະ. ວັນທິດນີ້ປູກໄດ້ບໍ່? ບ່າວນົງກໍບໍ່ຮູ້ເດີເລື່ອງການປູກ ແຕ່ວ່າບ່າວນົງກໍປູກ ມື້ໃດ ບ່າວນົງເຊື່ອວ່າມື້ໃດຄິດຢາກປູກ ປູກໂລດ ບໍ່ຕ້ອງລໍວັນເວລາ. ຄິດດີ ເຮັດດີ ທຳດີ ປະຕິບັດດີກໍໄດ້ດີເບິດ. ແຕ່ກໍບໍ່ຮູ້ ແລ້ວແຕ່ຄວາມເຊື່ອບາງຄົນເນາະ. ຕ້ອງຖາມອ້າຍເກິ່ງ ຜູ້ຊ່ຽວຊານໃນການເບິ່ງເລີກເບິ່ງຍາມ. ບ່າວນົງນີ້ບໍ່ຄ່ອຍຖະໜັດເລື່ອງ ເລື່ອງເລີກເລື່ອງຍາມ. ເລື່ອງເລີກເລື່ອງຍາມ. ແມ່ນຫຍັງອັນນີ້ ໝາກກະພູດບໍ່? ຖະໜັດແຕ່ວ່າລົງມືເຮັດມື້ໃດ ມື້ນັ້ນແຫຼະເປັນເລີກງາມຍາມດີ. ໝາກກະພູດບໍ່ນີ້? ປາດໂທ້ ຄັນດິນເຈົ້າປູກແບບນີ້ນະ ສຸດຍອດບໍ່? ສຸດຍອດ. ດິນຂ້ອຍປູກແລ້ວຕາຍ ຕາຍໝົດ. ຕົວນີ້ໝາກອີ່ຫຍັງ ຜັກແປດບໍ່? ອັນນີ້ຜັກພູ ຖົ່ວພູ ກິນກັບລາບກະແຊບໄດ໋ ຕົວນີ້. ຕົວນີ້ຜັກຫອມ. ຂ້ອຍຢາກ ຖົ່ວພູນີ້ ຮະ ໃຫ້ໝາກິນໝົດແລ້ວ. ອ້າຍເກິ່ງເພິ່ນກໍມາຊ່ອຍພັນລະຍາກັບລູກເພິ່ນ ພໍ່ແມ່ພີ່ນ້ອງ. ແມ່ນໆ. ເອົາ ສະບາຍດີບ່າວນ້ອງເອີຍ. ໂອ້ຍ ລືມເນາະ. ສະບາຍດີ ລືມໆ ສະບາຍດີຕອນເຊົ້າ. ເວົ້າແລ້ວກໍມ່ວນຄືເກົ່າເນາະ ພໍ່ແມ່ພີ່ນ້ອງ. ໂດຍ ເອົາ ປູກໂລດຕົວນີ້ນະ ກໍດີເລີຍ. ເຂົາປູກແບບໃດຕົວນີ້? ເຂົາປູກແບບນີ້ບໍ່ ຫຼືປູກແບບໃດ? ເປັນຄຸ້ມແຫຼະ ຂ້ອຍ ເປັນຄຸ້ມບໍ່? ກໍບໍ່ຄຸ້ມກໍໄດ້ດອກ. ສົມມຸດວ່າແຖວນັ້ນກໍເສຍຫຍ້າອອກກໍຈຶກ ຈຶກ ຈຶກ. ປູກກ່ອນເບິ່ງ. ອ້າຍເກິ່ງນີ້ປູກງາມ. ເອື້ອຍລອຍເພິ່ນຊິຜຶກ ຊິຫວ່ານຜັກຫອມ. ດິນແບບນີ້ບໍ່ແມ່ນຕ້ອງເວົ້າ ພີ່ນ້ອງ ງາມ ດູແລຄັກໆນີ້ ໂອ້ຍ ສະບາຍດີມາກ ບໍ່ຢາກເວົ້າເລີຍ. ຢ່າເຮັດຕົວນັ້ນ ເບິ່ງໆ ຕົວນັ້ນຜັກຫອມ ຕົວນີ້ມັນເປັນເຄືອ ໃຫ້ມັນຂຶ້ນຕາມນີ້. ແມ່ນ ມັນຂຶ້ນຕາມນີ້ແຫຼະ ນີ້ສຽບແຖວຕີນຕົ້ນໂພຕົ້ນໄຊ. ໂອ້ໂຫ ບັດຍາມຊິກິນບັດຕ້ອງຂຶ້ນຕົ້ນໄຊນີ້ເນາະ. ໃສ່ເມັດມັນງາມບໍ່? ຄ່ອຍເບິ່ງແດ່ ອັນຄືວ່າເມັດພັນດີ. ອາໂກຍ ຄືຫ່ຽວແຫ້ງ ຄື ຫຼືເຂົາຕ້ອງແຊ່ນ້ຳບໍ່? ຈັ່ງຫວະ ເດີ ເບິ່ງ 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 ມັນມີວິທີຢູ່ເດ້. ໄດ້ ເກັບໄວ້ທີ່ແຫ້ງ. ເອົ້າ ບໍ່ແມ່ນ ບໍ່ມີວິທີປູກ ເຂົາຕ້ອງໃຫ້ເຂົ້າລາຍ. ໂອ້ຍ ບໍ່ຄືໂຕອື່ນເດ້ພໍ່ແມ່ພີ່ນ້ອງ ໂຕອື່ນນະມີວິທີປູກຄັກແນ່ພຸ້ນ ຄືພວກນະເຂົາບອກຄັກແນ່. ອັນນີ້ສາລີຫຍັງນີ້? ສາລີພັນຫວານເດ້ ຫວານສະຫວີດ. ຫວານ. ຕອນບ່າວ ເຈົ້າຊື້ຢູ່ເມືອງນີ້ບໍ່? ແມ່ນ. ຖົງລະ 10 ບາດ. 8000 ແປດຫຼືເຈັດນີ້ແຫຼະ. ພຸ້ນ ໄປຫວ່ານຢູ່ພຸ້ນ ຕົວນີ້ຫັ້ນ. ໂອ້ໂຫ ມາ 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 ເຮົາຊິປູກນີ້ກ່ອນມາ. ເອົາກ້ວຍຖືກຫົວບຸນເພັງເຮັດປູກ ຈະໄດ້ກິນຢູ່ບໍ່? ລອງເບິ່ງ ລອງເບິ່ງ. ຄັນຫົດນ້ຳຄູ່ມື້ໄດ້ກິນຢູ່ດອກ. ບໍ່ ບໍ່ຕ້ອງຫົດ. ອັນສາລີນີ້ບໍ່? ແມ່ນ. ໂອ້ ຫົດມັນຊິຕາຍ. ມັນຖືກນ້ຳ ມັນເປື່ອຍເນາະ ມັນເນົ່າ. ແມ່ນ. ອັນນີ້ ຕົວນີ້ເຮົາຊິລອງໆເບິ່ງໄດ້ນີ້ໄດ້. ໂດຍ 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 ໂດຍ. ມັນຊິເປັນແນວໃດ? ມັນຊິເປັນຕົ້ນສາລີ ຫຼືມັນຊິເປັນຕົ້ນເຂົ້າໂພດ? ແມ່ນ ມັນຊິເປັນຕົ້ນອີຫຍັງ? ຕົ້ນດຽວກັນຕົວນັ້ນນະ. ເຕີ ບຸນເພັງເພິ່ນບອກ ເພິ່ນບອກພໍ່ໄດ້ໄປພີ່ນ້ອງ ຄັນເອົາບຸນມີ ນ້ອງບຸນມີເອົາໄວ້ໃນກົງນັ້ນ ເຮັດວຽກກໍສະບາຍ ເຮັດອີ່ຫຍັງກໍສະບາຍ ບໍ່ຕ້ອງວົນນຳບຸນມີ ເພິ່ນວ່າ. ຮະ? ຄັນມັນເປັນກໍເຫັນໂລດ ມັນຟູຂຶ້ນມາ. ໂອ້ ມັນຊິເປັນຍອດຂຶ້ນມາເນາະ. ແມ່ນ. ມັນຊິບໍ່ງຳບໍ່ລະ? ຄັນປູກແຖວກາງໆ ມັນຊິບໍ່ງຳບໍ່? ໃຜເຂົາ ໂອ້ຍ ຈັ່ງວ່າຂ້ອຍດິນຂ້ອຍດອນຢູ່ນີ້ບໍ່? ຮະ? ໃຜ ໃຜ? ຈັກ ຖ່າຍເອົາເບິ່ງ. ວານນີ້ວ່າຊິໄປຖ່າຍແມ່ນາງ ຂ້ອຍກໍ ບໍ່ກ້າໄປເນາະ. ບໍ່ກ້າ ຢ້ານລູກເຂົານັ້ນແຫຼະ. ບໍ່ແມ່ນຕັ້ງວ່າຢາກຖ່າຍຢູ່ ເຫັນນ້ຳຕາລາວ ແຕ່ດິຕົນ ນ້ຳຕາຟຶກໆແຫຼະ. ແຕ່ດິຕົນ ດິຕົນແຕ່ວ່າແມ່ ລູກໄລ່ແມ່ແຫຼະ ກໍບໍ່ເຄີຍໄດ້ຍິນຈັກເທື່ອ ເກີດມາ ເຄີຍໄດ້ເຫັນແຕ່ໃນໂທລະທັດ ມາພໍ້ກັບເພື່ອນບ້ານເຈົ້າຂອງ ປ້າ ພິລຶກ ຫຼືເປັນ ຕັ້ງເປັນຈັ່ງຊີ້ບໍ່? ພໍຕົວນີ້ ມັດທັນຊິປູກລອງເບິ່ງໄດ້ນີ້ໄດ້. ເກັບໄວ້ກ່ອນ ຫາມັນ ຫາມັນບໍ່ເປັນເນາະ. ຫາມັນບໍ່ເປັນ ຊິປູກຕໍ່ ຈັ່ງປູກອີກວິທີອື່ນ. ແມ່ນ. ບ່າວນ້ອງກໍຄິດແບບນີ້ແຫຼະ ຄັນປູກອີ່ຫຍັງກໍ ໂອ້ຍ ຈົ່ງໄວ້ເຄິ່ງໜຶ່ງ ດຽວມັນບໍ່ເປັນ. ເອົານ້ຳຮອດຕິເຮີ້ຍ ນ້ຳຮອດໆ ແລ້ວກໍໂຮຍ ແລ້ວກໍເອົາອັນນັ້ນ ນີ້ ມີເຟືອງ ມີເຮົາອົບໄວ້ກ່ອນ. ນີ້ໆໆ ອ້າຍບຸນເກິ່ງເພິ່ນແນະນຳ ອັນ ແນະນຳບຸນມີເພິ່ນວ່າ ແນະນຳ ອັນ ພັນລະຍາເພິ່ນວ່າ ເອົາເຟືອງມາອົບໄວ້ ອົບໃຫ້ມັນ ໃຫ້ມັນແຕກ. ໂອ້ ໃຫ້ມັນແຕກ ໃຫ້ມັນແບບ ຖືກຄວາມເພິ່ນ. ຢູ່ນີ້ມີເຟືອງບໍ່ລະ? ລາວຖາມວ່າໄດ້ປູກແລ້ວທີນີ້ນັ້ນ. ຢ່າພຽວປຶເດີ ຢ່າພາວ. ອັນນີ້ເພິ່ນຊິປູກຜັກອີ່ຫຍັງກໍລອຍ? ນີ້ນະ ຜັກຊີ. ຜັກຫອມ ຜັກຊີຫອມ. ເພິ່ນເຮັດຈັ່ງຊີ້ ເຮັດໃຫ້ດິນບຸນມຸນ ແລ້ວຂ້ອຍກະ ຂ້ອຍອັນນັ້ນເນາະ. ໄປເອົານ້ຳໃຫ້ຜູ້ສາວນີ້ນະ. ດີແລ້ວ ຫາຖ່າຍເບິ່ງ ຈັກໜ້ອຍຖ່າຍເຮືອນ ຈັກໜ້ອຍຖ່າຍເຮືອນ. ແມ່ນລະ. ເຂົາເມື່ອຍເບິ່ງແລ້ວ ເຂົາຈະ ເຂົາວ່າ ເຂົາກໍເຫັນໃນນັ້ນ ເລື່ອງມັນຈະຖ່າຍດຸ. ແມ່ນຢູ່. ເຂົາຢາກເບິ່ງອັນນີ້ແຫຼະນີ້ ເຂົາຢາກເບິ່ງວິຖີຊີວິດຂອງຄອບຄົວເຈົ້ານີ້ແຫຼະ ກວ່າເຮັດຫຍັງແຕ່ລະມື້. ດຽວມື້ໜ້າມື້ໃນ ບັດມື້ໜ້າມື້ໃນເດີ ຍາມແລງ ຊິພາໄປ. ເຈົ້າໄປເບິ່ງໂລດ ຍາມແລງຈັກໜ້ອຍເດີ ເພາະວ່າແຕ່ຍາມແລງ ອັນດິນມັນຊິແຫ້ງໆ. ເປັນຈັ່ງໃດ? ເຮົາຊິຜະລິດແນວອື່ນອີກ. ບໍ່ນາ ຢາກໃຫ້ເຈົ້າພາໄປຫາປູຫາປາຢູ່ຫ້ວຍຢູ່ຮ່ອງຄອງບຶງ. ມັນບໍ່ມີນະດຽວນີ້ ບໍ່ມີ. ດັບ ດັບແລ້ວ. ໂອ້ຍ ມັນລົງມາແລ້ວເດີຊີວິດນີ້. ປາລົງໝ່ອງທີ່ມັນນ້ຳເລິກ. ບໍ່ແມ່ນ ມັນລົງໄປຊີມາແລ້ວ ມັນໂຮມມານະ ຫຍັງເຂົາວ່າມັນໂຮມໜອງແລ້ວ. ໂອ້ ປາເບິດແລ້ວຊ່ວງນີ້ ໄປແຕ່ຍາມກາງຄືນ ຫາກະປູກະປີ. ຄືບັນຍາກາດຕອນນີ້ ພໍ່ແມ່ພີ່ນ້ອງ ຊ່ວງເຊົ້າ ຄືນນີ້ ເຊົ້ານີ້ຝົນລິນແດ່ເນາະ ລອຍ ລິນຢູ່ບໍ່? ສັງກະສີເພິ່ນກໍຊິໄດ້ຍິນຢູ່ດອກ ປອກແປກ ປອກແປກ ມັນລິນ ພໍ່ແມ່ພີ່ນ້ອງ. ບ່າວນ້ອງກໍຄິດວ່າຊິຕົກແຮງ ລິນໜ້ອຍໜຶ່ງກໍເລີຍໄຄແດ່. ເບິ່ງເຂົາວ່າພາຍຸເຂົ້າຕັ້ງແຕ່ປູ້ນຮອດຟີລິບປິນ ຫວຽດນາມ ເພື່ອມາຮອດລາວວັນທີ 6 ກໍບໍ່ຮູ້ມັນຊິຕົກຫຼືບໍ່ວັນທີ 6 ຕົກແຕ່ບາງພື້ນທີ່. ແມ່ນພີ່ນ້ອງ ພາຍຸນີ້ກະເຂົ້າໆອອກໆຢູ່. ແຕ່ບ້ານເຮົາກໍແຖວເຂດນອກບໍ່ໄດ້ວ່າພາຍຸດອກ ມັນເປັນຝົນຕົກ ຝົນຕົກອັນຮຳເຂົ້າເນາະ. ໄປ ປາດໂທ້ ໂທ້ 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 ໂຕບຸນເພັງຍົກນ້ຳມາເລີຍ. ມາ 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 ເອົາມານີ້ ຂ້ອຍຊິຍົກ. ອຶບ ປາ ຂະໜາດບໍ່ເຕັມເດ້ພີ່ນ້ອງ ບໍ່ຮອດເຄິ່ງຊ້ຳ. ເອົາ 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 ເຕັມເລີຍນ້ຳນີ້ ຮອດບໍ່ໄດ້ຮອດອັນນານໜຶ່ງ ບໍ່ໄດ້ນານໜຶ່ງກໍເອົາເນາະ. ຜັກຫອມ ກິນຫຼາຍໆເດີ ຜັກເດີ ດີເດ້. ເຈົ້າກິນຜັກຫຼາຍໆນີ້ ແຮງງາມກວ່າໝູ່ອີກ ງາມກວ່າແມ່ອີກພ້ອມ. ຄັນເຈົ້າກິນຜັກຫຼາຍໆ ງາມຮອດບຸນມີ ງາມກວ່າບຸນມີອີກ. ນີ້ແຫຼະ ກິນຜັກຫຼາຍໆເດີ. ຢາກງາມບໍ່? ສ່ຳນີ້ກໍງາມແລ້ວ ກິນຜັກແຮງງາມຕື່ມ ສຸຂະພາບກໍດີພ້ອມບັດນີ້. ນີ້ໆ ມັນຊິເຫຍເບິດ. ປາດໂທ້ ບ້າ ແຕ່ວ່າໃຫ້ມັນນ້ຳເຈື່ອໜ້ອຍເດ້. ໃສ່ເຫຼືອບໍ່? ໃສ່ເບິ່ງ ຈັບເບິ່ງ ເຫຼືອບໍ່? ໜູໄປໃຫຍ່ກັນຄືນາຍ ເຫຼືອບໍ່? ນິດໜ້ອຍ ມັນຫຼາຍຢູ່ໃນມັນ. ເຫຼືອຢູ່ບໍ່? ເຫຼືອເລີຍ. ນີ້ເດ້ ນີ້ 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 ຮຸບເອົາ ນີ້ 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 ຈະເບິດເນາະ. ຄ່ອຍໆກວດເອົານີ້. ໂອ້ຍ ເດັກນ້ອຍຊິແຫຼະ ເດັກນ້ອຍ. ເອີ ໂອ້ຍ ຮຽນແລ້ວກໍຊິປຸ້ຍ ມັນໂດດລົງນອນນ້ອງຊ່ອງ. ອັນບຸນເພັງວ່າ ນານປູກຫຼາຍເບິ່ງຊິເທຖິ້ມ ກໍເລີຍ ແມ່ເພິ່ນກໍເລີຍຟ້າວປູກ. ຮະ? ແລ້ວມັນເທຖິ້ມມັນຫຼືວ່າ? ບໍ່ ຍັງຫຼາຍຢູ່. ໂອ້ຍ ນ້ອງມີເຫດຫຼາຍ. ໄດ້ຢູ່ດອກ ປູກເບິດອັນນັ້ນກໍສ່ຳຊິກິນແຫຼະ. ເອີ ເຂົາເຮັດຈັ່ງຊີ້ເນາະ ບ່າວນົງນີ້. ປູກແລ້ວບໍ່ຫຼືຍັງ? ປູກຜັກອັນອື່ນ. ວ່າອັນນັ້ນປູກ. ເອີ ຍັງ ຍັງ. ນ້ອງເທາະຕິ ສາຍກັນນະ ງ່າຍນັ້ນເທື່ອຝຣັ່ງ. ໃສ? ເອີ ນີ້ ໂອ້ ພີ່ນຳ ນີ້ ນີ້ ນີ້ເດ້ ເອົາອັນ ຄ່ອຍໆກວດເອົາເດ້ ເອົາໃບໄມ້ກວດເອົາ. ເອີ ນະ ຂ້ອຍບໍ່ເຫັນ ຄິດວ່າໜ້ອຍໜຶ່ງ. ບໍ່ເປັນຫຍັງດອກບຸນເພັງເອີຍ ໄດ້ກິນດອກສ່ຳນີ້. ໃຫ້ແມ່ເຈົ້າຄ່ອຍໆກວດເອົາ. ເອີ ເອົາຊອງມັນຫັ້ນ ຄ່ອຍໆກວດ ກວດ ກວດ ກວດເອົາທັງດິນໃສ່ໂລດບາດນີ້ເນາະ. ນີ້ເພິ່ນປູກແລ້ວພີ່ນ້ອງ. ບໍ່ລະ ອັນນັ້ນ ລາວຈັບຍົກຂຶ້ນ ແລ້ວຈັບທາງກົ້ນແຂວກ. ເອີ ເອົາທາງດິນ. ເອີ ມັນບໍ່ໄດ້ເລິກ ມັນບໍ່ໄດ້ມີໄມ້ປົກດອກ ມັນເຫັນຢູ່. ເອີ ຮຸບເອົາໂລດ ຮຸບເອົາໂລດ. ບຸນເພັງຫງອຍເລີຍພີ່ນ້ອງ ແມ່ຮ້າຍ. ຮ້າຍແລ້ວໄປຫຼິ້ນນຳ ເຮົາຖືກໃສ່ຄັກແລ້ວ. ໂອ້ຍ ບຸນເພັງວ່າອຸດສ່າມາຊ່ອຍ ອຸດສ່າເອົານ້ຳມາໃຫ້ເນາະ ບຸນເພັງເນາະ. ເອີ ບຸນເພັງວ່າສ່ຳນີ້ກໍຮ້າຍບໍ່? ຕົວນີ້ຊິປູກຫຍັງ? ຜັກບົວ. ເອີ ຜັກບົວ. ເອີ ເອົາ ພໍ່ແມ່ພີ່ນ້ອງ ເບິ່ງເພິ່ນປູກຜັກບົວແລ້ວ ເຮົາກໍຊິໄດ້ອຳລາພາຈາກ ຢ້ານແຕ່ຝົນຕົກ. ເອີ ຝົນຕົກກັບ ແຕ່ວ່າເຂົາວ່າຝົນກໍຊິມາອີ່ຫຼີ ພໍ່ແມ່ພີ່ນ້ອງ. ນີ້ ຝົນເບິ່ງມັນຕັ້ງເຂົ້າໄປແລ້ວ ມືດຝົນ. ບ່າວນົງກໍບໍ່ຮູ້ວ່າຊິໄປຫາເອື້ອຍເພິ່ນທັນອີກບໍ່ມື້ນີ້ນະ. ດຽວຖ້າເວລາເພິ່ນໃສ່ປູກຜັກບົວແລ້ວ ເຮົາຄ່ອຍອຳລາພາຈາກ. ລໍສັກຄູ່ນະທ່ານຜູ້ຊົມນະ ຢ່າເພິ່ງໄປປະກັນນະ. ໂອເຄ ພໍ່ແມ່ພີ່ນ້ອງ ໄປ ບຸນລອຍເພິ່ນກະຍົກອັນຫຍັງເກາະ ກະຖາງນ້ຳ ກະຖາງນ້ຳຂ້າງໜຶ່ງໄດ້ຢູ່. ຄັນສອງ ຄັນກາເວີຍເຮີ້ຍ. ຮະ? ຄັນກາເວີຍບໍ່? ຈັ່ງວ່າເດີ ຂ້ອຍກໍບໍ່ເຄີຍຄືກັນ ຂ້ອຍກໍສຽບໃສ່ດິນໂລດແຫຼະ. ເກີດຕະເກີດກະຢ່າມັນ ຂ້ອຍວ່າຊິຫົດເຊົ້າຫົດແລງ. ໂອ້ ເພິ່ນຕ້ອງເຮັດຈັ່ງຊີ້ເນາະ. ຕ້ອງໃຫ້ມັນ ໃຫ້ດິນເປັນຂີ້ຕົມກ່ອນບໍ່? ໂອ້ ແປວ່າໃຫ້ນ້ຳມັນເຂົ້າຮອດທາງພື້ນເນາະ. ໂດຍ ເພື່ອໃຫ້ມັນຊຸ່ມເຢັນຕະຫຼອດ. ນາງລອຍເພິ່ນກໍເປັນແມ່ກະເສດເກົ່າຕົວນີ້. ເຮີ້ຍ ແມ່ນະ ໄປເອົາພົ້ນກ່ອນໄມ້ໃສ່ ຜັກບົວມັນຊິງາມບໍ່ ເຮັດແນວນັ້ນ. ໂອ້ ເຮົາໃສ່ທີຫຼັງບໍ່ໄດ້ບໍ່ປຸຍ? ກໍຄົບໜຶ່ງເລີຍ ດາແນ່ໄດ້ຕະຫຼອດ. ເອົາຖືວ່າເລີຍ. ຕະຖືວ່າ ຍາວໆໂລດ. ເພິ່ນຢາກໃຫ້ ຖ້າເຂົາຫັ້ນ ຖ້າເຂົາບໍ່ແລ້ວຈັກເທື່ອນະ ບໍ່ມີແນວປູກ. ໂອ້ ເພື່ອເພິ່ນຊິມາເນາະ. ດົນ ຄັນເພິ່ນມາກໍປູກອີກໝ່ອງໜຶ່ງ. ທາງເທິງກໍມີຢູ່ນັ້ນ. ມີຢູ່. ຈົ່ງໄວ້ໃຫ້ເພິ່ນ. ອັນນີ້ຖືວ່າບ່າວນົງມາເບິ່ງ. ຂອງບ່າວນົງ ມາເຈົ້າກໍບອກນີ້. ບ່າວນົງ ບ່າວນົງມາຝາກມາໃຫ້ປູກຕົວນີ້ ຊິເປັນ ຊິ ເທື່ອລະຂີດ ເທື່ອລະຂີດ ຂີດໃຜຊິງາມກວ່າ. ຫ້ວຍ ກະດູແລສ່ຳກັນນີ້ເດີ. ດູແລສ່ຳກັນ. ຢ້ານແຕ່ຜູ້ຫົດນີ້ແຫຼະຊິເມື່ອຍ ຜູ້ສູບນ້ຳນີ້ເມື່ອຍເອົາ. ເນາະ. ແມ່ນ ເອົ້າ ກູ ບໍ່ໄດ້ອຶດນະນ້ຳນະ ຍາມນີ້ນະ. ພຸ້ນບໍ່? ໄປເອົາຢູ່ພຸ້ນກໍໄດ້ ພຸ້ນໆ ເອົາພາບລົງມາ. ໂອ້ ໄປຫາເອົາໂລດ. ແຕ່ວ່າມັນກໍບໍ່ທໍ່ນ້ຳ ນ້ຳບາດານນີ້ແຫຼະ. ນ້ຳບາດານກໍເຮົາຍ່າງບໍ່ແພ້ເຮົາ. ເຮົາໄປຍ່າງເຮົາຕັກເອົາແຕ່ນ້ຳມືທີ່ສູບ ເພື່ອຊິເຕັມຫາບໜຶ່ງ. ທັງສູບທັງຕັກເນາະ. ທັງສູບ ທັງຫາບ ທັງຫົດ. ອັນນີ້ເຮົາໄປມີຕັກເອົາໂລດຈວາດ. ແມ່ນ ເລີຍ ນ້ຳທຳມະດາກໍຫົດໄດ້ດອກ ຜັກ ຫານ້ຳເປື້ອນນ້ຳອັນນີ້. ໂອ້ ເຈົ້າໄຄນີ້ມັນມີໄດ ມີແຕ່ຊີບຈ້າ. ປາ ໂຕມື້ວານນີ້ຂ້ອຍກໍຊິຕາຍຍ້ອນໄດນີ້ແຫຼະ ໄຟດູດ. ບ່າວນົງລືມຄົ້ນຫາໃນຢູທູບ ແກ້ບັນຫາໄດໄຟຮົ່ວ. ຜູ້ໃດມີບອກວິທີບອກແດ່ເດີ ພໍ່ແມ່ພີ່ນ້ອງ. ມີວິທີບອກ ໄຟຮົ່ວ. ເຮັດຈັ່ງໃດ? ໄຟຮົ່ວຫັ້ນບໍ່? ແມ່ນ. ມັນໄຟວົງຈອນເລີຍເດ້ ມັນບໍ່ມີແນວຕັດເລີຍເດ້. ໂອ້ ມັນຮົ່ວເລີຍ. ມັນ ໄດນີ້ມັນກໍຄືໄປຈັບໄດນີ້ ຕືດເລີຍເດ້ ໄຟເບິດເລີຍ. ມັນນ້ຳເຂົ້າອັນໃນໄດມັນເລີຍຮະ. ໂອ້ ເພິ່ງໄປມາຈົນມັນຊິຊັອດ. ເພິ່ງໄປມາຊິຊັອດ ອ້າຍເກິ່ງວ່າ. ດຽວຊິເຂົ້າໄປແກ້ໃໝ່ກ່ອນ. ມື້ນັ້ນເກືອບເຈົ້າຂອງໄປຍ້ອນໄດ. ບໍ່ແມ່ນວ່າມືປຽກ ບໍ່ໄດ້ປຽກບໍ່ມື? ບໍ່ປຽກກະອັນນັ້ນ ເຮົາເອົາຕໍລະບິດໄຂຄວງມາຢາມກໍເປັນໄຟເບິດ. ໃນອັນນະ ໃນໄດນະ. ໃນໄດ. ໂອ້ ໄຟມັນລ່ວງແລ້ວຫັ້ນ ມັນລ່ວງມາແລ້ວ. ຫາກະ ຫາກະຊື້ໃໝ່ໆນີ້. ບໍ່ຕ້ອງຈັບ ໄຟລ່ວງແລ້ວຫັ້ນ. ກະຂຽນໄວ້ຄັກແນ່ຢູ່ ຫ້າມໄຟ ຫ້າມຈັບ ໄຟຈະດູດ. ຢ້ານຜູ້ອື່ນມາຈັບ ຢ້ານຜູ້ເຖົ້າດອກມາຈັບ ພັດ ໂອ້ຍ ຍ່າງມາພັດສະອອນຜັກ ຂ້ອຍພັດຊິໄປອີງ. ໄຟອັນນັ້ນຫັ້ນບໍ່ເປັນຫຍັງ. ໂອ້ ແຮງໃດ໋. ແຮງກໍມັນບໍ່ດູດ ຄືມັນບໍ່ຈັບໄວ້. ຈັກໄດ້ ແຕ່ວ່າແຮງອີ່ຫຼີ ແບບປຶດໂລດ ຂ້ອຍຈົນສະເດີດ. ຄວາມວ່າແຮງ ໄຟເກືອບ 220 ໂວນນີ້ແຫຼະ ພີ່ນ້ອງ ແຮງ ຮູ້ສຶກວ່າບໍ່ແມ່ນໄຟຮົ່ວທຳມະດາແຫຼະ. ເປັນພົນເຮົາໄວ້ ເອີ ພົນນະ. ທຳໄມໄປອີດນະ ເອົາແປງອັນໄປອີດນະ ຄືດັງເດີງ ເນັງເກັດໆ. ຢ້ານບຸນເພັງເມື່ອຍ. ໂອ້ ອ້າຍເກິ່ງວ່າຕ້ອງເອົາປຸຍຄອກປະສົມກັບດິນເລີຍເນາະ. ປຸຍຄອກປະສົມກັບດິນເລີຍ ມັນຈັ່ງເຂົ້າເນື້ອເຂົ້າໜັງວ່າຊັ້ນເຖາະ. ເຮົາປະສົມນີ້ ເຮົາລາຍແລ້ວ ເຮົາປະສົມມັນບໍ່ເກີດ. ໂອ້ ມັນຊ່ຳນັ້ນແຫຼະ ຕູດປູດ ມັນບໍ່ໃຫຍ່. ອໍ ມັນບໍ່ແຕກຊ້ຳ. ມີເຫດຜົນອ້າຍເກິ່ງ ສະແດງວ່າເພິ່ນຜ່ານກະເສດຕະກອນມາ. ບ່າວນົງພັດປູກແລ້ວມາໃສ່ປຸຍທາງເທິງ ກະເຫັນຄືເພິ່ນວ່າແຫຼະ ຕູດປູດ ແຕ່ວ່າບ່າວນົງຈະເອີ້ນວ່າພຣວນດິນຕະຫຼອດ ອາທິດລະເທື່ອ ພຣວນດິນ ພຣວນດິນ ພຣວນດິນແລ້ວກໍເອົາປຸຍໃສ່ ພຣວນດິນແລ້ວເອົາປຸຍໃສ່. ຊ່ວງນີ້ກຳລັງຊິຫາເຟືອງ ມາເກັບເຟືອງ ຕຸນເຟືອງໄວ້ກ່ອນ ພໍໄດ້ມາປູກອັນນັ້ນແລ້ວກໍມາປົກໄວ້ ເພາະວ່າຍາມແດດແຮງນີ້ດິນແຫ້ງເບິດ ມັນບໍ່ຄ່ອຍມີຄວາມຊຸ່ມຊື່ນໃຫ້ຕົ້ນໄມ້ ໃຫ້ຜັກດອກ. ແດດແຮງດີ. ບໍ່ແລ້ວ ແດດທ່ຽງນີ້ມັນຕາຍເລີຍ. ຂອງເຈົ້າຫັ້ນບໍ່? ເອີ. ວ້າຍ ຄັນຊັ້ນມັນນ້ຳບໍ່ມີ. ບໍ່? ມັນແຫ້ງແຮງໂພດບໍ່ວະ? ມັນແຫ້ງໂພດ. ຈັກວ່າຫົດນ້ຳບໍ່ຫຼາຍເນາະ. ຫົດນ້ຳຈົນຫານ້ຳນ້ອຍ. ຫົດຈົນມັນໄຫຼພຸ້ນ. ໂອ້ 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 ໂອ້. ຈົນມັນຊຸ່ມ ກະວ່າມັນຊຸ່ມເລີຍ ປ່ອຍມັນບັດ. ຕອນຫົດນະຄືວ່າຫຼາຍແລ້ວ ພໍຮອດທ່ຽງແລ້ວ ຕາເວັນມັນຂຶ້ນສູງ ປາດໂທ້ ແຫ້ງເບິດ. ກັບບ່າວນົງບໍ່ໄດ້ເຮັດເປັນຮ່ອງແບບນີ້ ຈະເຮັດເປັນຄູຂຶ້ນ ມັນກໍເລີຍນ້ຳບໍ່ຢູ່. ຄັນເປັນແບບນີ້ອາດຊິຢູ່ຢູ່ ນ້ຳມັນຊິຢູ່ ມັນເກັບນ້ຳໄດ້ຫຼາຍ. ກິນເຂົ້າກິນນ້ຳແລ້ວບໍ່ນີ້? ຮຽບຮ້ອຍ. ໂອ້ ຄືກັນ ຄືກັນ. ບ່າວນົງນີ້ກໍຕ້ອງກິນແຕ່ເຊົ້າເພື່ອມາເລາະຖ່າຍຄລິບນີ້. ເຂົາກໍຊິສັງເກດເຫັນແຫຼະ ໄປຫຍັງວະ ຄູ່ມື້ຄູ່ເວັນແທ້. ເອີ ໄປທາງພຸ້ນ ມາທາງພີ້ ໄປເມືອງຊົນກໍເຫັນບ່າວນົງ ໄປກະລາງໃຫຍ່ກໍເຫັນບ່າວນົງຂີ່ລົດ. ເອີ ກໍຄືມັນເປັນ ຊິວ່າຈັ່ງໃດ ມັນກໍເປັນວຽກຂອງບ່າວນົງອີກເທື່ອໜຶ່ງ. ດຽວຫຼັງຈາກນີ້ກໍຊິຮອດຍາມກ່ຽວເຂົ້າ ບ່າວນົງກໍຊິໄດ້ກ່ຽວເຂົ້າກ່ຽວນ້ຳແລ້ວ. ເອີ ຄືຊິບໍ່ໄດ້ໄປຖ່າຍວິຖີຊີວິດຂອງເອື້ອຍລອຍກັບອ້າຍເກິ່ງແຫຼະ. ເອີ ພັກເບຣກປານອາທິດສອງອາທິດ ພໍ່ແມ່ພີ່ນ້ອງກໍມາເບິ່ງການປັ່ນເຂົ້າແລ້ວບັດນີ້ ພໍ່ແມ່ພີ່ນ້ອງ. ເອີ ປັ່ນເຂົ້າແບບປະເທດລາວ ຖ້າເບິ່ງນຳກັນເດີ. ປາດໂທ້ ນີ້ແຫຼະພໍ່ແມ່ພີ່ນ້ອງ ນາງລອຍເພິ່ນກໍໄດ້ລົງມືປູກຜັກແລ້ວຕອນນີ້ ປູກຜັກບົ່ວ ແຕ່ກີ້ປູກຜັກຫອມຊີ ອັນນີ້ເພິ່ນປູກຜັກຫອມ ຫອມແດງ ຫຼື ຫອມຂາວກໍບໍ່ຮູ້ ຫອມແດງນີ້ພໍ່ແມ່ພີ່ນ້ອງ ຫອມແດງໃຫຍ່ ເພິ່ນວ່າມາແຕ່ໄທ ອ້າຍເກິ່ງວ່າຄືຊິພັນມາແຕ່ໄທ. ເພິ່ນຢາກໄດ້ຫອມນ້ອຍໆ ພໍ່ແມ່ພີ່ນ້ອງ ເພາະວ່າເພິ່ນວ່າກິນແລ້ວບໍ່ຜິດກຳນະ ພໍ່ແມ່ພີ່ນ້ອງ. ເອີ ກິນແລ້ວບໍ່ຜິດກຳ ແຕ່ບໍ່ຮູ້ວ່າຕົວນີ້ເພິ່ນຊິກິນໄດ້ບໍ່ນໍ ເນາະ ບໍ່ຮູ້ວ່າເພິ່ນຊິກິນໄດ້ ກິນບໍ່ໄດ້ກໍໃຫ້ອ້າຍເກິ່ງກັບລູກໆລະກິນ. ເອີ ພໍໄດ້ໃສ່ຜັກໃສ່ແກງນະ. ມື້ນີ້ເພິ່ນປູກສອງນານ ມື້ໜ້າກໍເພິ່ນປູກຕົ້ນສາລີນະ. ມື້ນີ້ເຮົາກະມາສ່ຳນີ້ແຫຼະພໍ່ພີ່ນ້ອງ ມື້ນີ້ກໍຄືຊິຈົບພຽງເທົ່ານີ້ແຫຼະ. ບ່າວນົງກໍຂໍອຳລາພາຈາກພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ຂໍກ່າວຄຳວ່າ ສະຫວັດດີ ສຳບາຍດີ ບາຍບາຍ ເບິດສູ່ຜູ້ສູ່ຄົນເດີ.